ເມື່ອເຈົ້າອະນຸວົງຖືກຈັບມາຍັງກຸງເທບມະຫານະຄອນ ໃນຖານະສະເຫຼີຍເສິກ ແລະ ສິ້ນພະຊົນໃນເວລາຕໍ່ມາ, ອານາຈັກວຽງຈັນກໍສູນເສຍທັງກະສັດ, ຜູ້ນຳ ແລະ ຄວາມຫວັງໃນການຟື້ນຟູເອກະລາດ. ແຕ່ສຳລັບວຽງຈັນແລ້ວ, ໂສກນາດຕະກຳຍັງບໍ່ສິ້ນສຸດ. ໃນເວລານັ້ນກອງທັບສະຫຍາມໄດ້ເຂົ້າມາຄວບຄຸມພື້ນທີ່ທາງລຸ່ມແມ່ນ້ຳຂອງທັງໝົດຢ່າງເດັດຂາດ ແລະ ເລີ່ມດຳເນີນມາດຕະການທີ່ເປັນເປົ້າໝາຍຊັດເຈນ, ນັ້ນກໍຄືການເຮັດໃຫ້ວຽງຈັນບໍ່ສາມາດກັບມາເປັນສູນກາງອຳນາດໄດ້ອີກຕໍ່ໄປ. ລຳດັບທຳອິດ, ປະຊາຊົນຈຳນວນຫຼວງຫຼາຍຖືກກວາດຕ້ອນຈາກບ້ານເກີດຂອງຕົນ. ຊາວບ້ານ, ຂຸນນາງ, ຊ່າງຝີມື, ພະສົງ ແລະ ຄອບຄົວຕ່າງໆ ຖືກນຳຂ້າມແມ່ນ້ຳຂອງມາຍັງຝັ່ງຂວາ, ເຊິ່ງຢູ່ພາຍໃຕ້ການປົກຄອງຂອງສະຫຍາມ. ຂະບວນຜູ້ຄົນເຫຼົ່ານີ້ກະຈາຍຕົວໄປຕາມຫົວເມືອງຕ່າງໆ ໃນດິນແດນປັດຈຸບັນຄືພາກຕາເວັນອອກສຽງເໜືອຂອງປະເທດໄທ. ເມື່ອຜູ້ຄົນຖືກນຳອອກໄປ, ເມືອງທີ່ເຄີຍຄຶກຄັກກໍເລີ່ມງຽບເຫງົາລົງ. ຕະຫຼາດທີ່ເຄີຍມີຜູ້ຄົນຄ້າຂາຍເປັນຈຳນວນຫຼວງຫຼາຍກໍເລີ່ມວ່າງເປົ່າ. ບ້ານເຮືອນຈຳນວນຫຼວງຫຼາຍຖືກຖິ້ມປະໃຫ້ຮ້າງ. ສຽງລະຄັງວັດທີ່ເຄີຍດັງກ້ອງທົ່ວນະຄອນກໍງຽບຫາຍໄປ. ຈາກນັ້ນຈຶ່ງມາເຖິງຊະຕາກຳຂອງຕົວເມືອງນະຄອນຫຼວງວຽງຈັນເອງ. ສິ່ງປູກສ້າງທີ່ເປັນສັນຍະລັກອຳນາດຂອງລັດຖືກທຳລາຍ. ພະລາຊະວັງຫຼວງທີ່ເຄີຍເປັນສູນກາງການປົກຄອງຖືກທຳລາຍຈົນເຫຼືອພຽງຊາກ. ກຳແພງເມືອງ ແລະ ປ້ອມປາການທີ່ເຄີຍປົກປ້ອງນະຄອນຖືກທຸບຖິ້ມ. ອາຄານລາຊະການຈຳນວນຫຼວງຫຼາຍໄດ້ຮັບຄວາມເສຍຫາຍ. ວັດສຳຄັນຫຼາຍແຫ່ງຖືກປຸ້ນສະດົມ ແລະ ຖືກທຳລາຍ. ຊັບສິນຂອງລາຊະສຳນັກ, ສິ່ງຂອງທີ່ມີຄ່າຖືກຂົນຍ້າຍອອກຈາກເມືອງ. ໃນຊ່ວງເວລາດຽວກັນ, ໄຟສົງຄາມໄດ້ລຸກໄໝ້ຂຶ້ນໃນຫຼາຍພື້ນທີ່ທົ່ວນະຄອນ. ແມ່ທັບສະຫຍາມໄດ້ໃຫ້ທະຫານຂອງຕົນຕັດຕົ້ນໄມ້ທຸກຕົ້ນ. ເມື່ອຕົ້ນໄມ້ເຫຼົ່ານັ້ນຕາຍແລ້ວ, ກໍໃຫ້ສັ່ງເອົາໄຟເຜົາທັງອາຄານບ້ານເຮືອນ, ວັດວາອາຮາມຕ່າງໆ, ເຫຼືອພຽງຊາກ ແລະ ຄວັນໄຟໄດ້ປົກຄຸມທົ່ວເມືອງ ທີ່ເຄີຍເປັນລາຊະທານີແຫ່ງລຸ່ມແມ່ນ້ຳຂອງ. ເຖິງແມ່ນວ່າຫຼັກຖານທາງປະຫວັດສາດຈະບໍ່ໄດ້ລະບຸວ່າບ້ານທຸກຫຼັງຖືກເຜົາຈົນໝົດສິ້ນ, ແຕ່ສິ່ງທີ່ເກີດຂຶ້ນນັ້ນຮຸນແຮງພຽງພໍທີ່ຈະເຮັດໃຫ້ວຽງຈັນສູນເສຍສະຖານະພາບຂອງເມືອງຫຼວງໄປຢ່າງສິ້ນເຊີງ. ການທຳລາຍຢ່າງເສັດສິ້ນ, ວຽງຈັນກໍເຫຼືອພຽງຊາກປະຫຼັກຫັກພັງ. ຜູ້ຄົນທີ່ຍັງອາໄສຢູ່ມີຈຳນວນໜ້ອຍເທົ່ານັ້ນ. ພື້ນທີ່ເຊິ່ງເຄີຍເປັນຍ່ານການຄ້າກໍເລີ່ມມີຫຍ້າຮົກເຮື້ອ ແລະ ຕົ້ນໄມ້ຂຶ້ນປົກຄຸມ. ວັດວາອາຮາມທີ່ເຄີຍຮຸ່ງເຮືອງກາຍເປັນວັດຮ້າງ. ພະພຸດທະຮູບຈຳນວນຫຼາຍ ນັບຮ້ອຍນັບພັນ ຖືກຖິ້ມໄວ້ທ່າມກາງຊາກກຳແພງທີ່ແຕກຮ້າວ. ເວລາຜ່ານໄປປີແລ້ວປີເລົ່າ, ຕົ້ນໄມ້ໃຫຍ່ກໍເລີ່ມເຕີບໂຕຂຶ້ນທ່າມກາງຊາກເມືອງເກົ່າ. ເຄືອເຂົາເລີ່ມປົກຄຸມ, ທຳມະຊາດຄ່ອຍໆກັບມາກືນກິນນະຄອນລາຊະທານີແຫ່ງນີ້. ຫຼາຍສິບປີຕໍ່ມາ, ເມື່ອຊາວຢູໂຣບເດີນທາງມາເຖິງວຽງຈັນ, ພວກເຂົາພົບວ່າເມືອງທີ່ແຕກຕ່າງຈາກຄຳບອກເລົ່າຂອງຄົນລຸ້ນກ່ອນໂດຍສິ້ນເຊີງ. ແທນທີ່ຈະພົບເມືອງຫຼວງອັນຍິ່ງໃຫຍ່, ແຕ່ພວກເຂົາກັບພົບກັບຊາກວັດເກົ່າ, ກຳແພງທີ່ພັງພິນາດ ແລະ ອາຄານຮ້າງທີ່ຊ່ອນຕົວຢູ່ທ່າມກາງປ່າເຂົາ. ແທບຈະບໍ່ມີໃຜເຊື່ອເລີຍວ່າ ສະຖານທີ່ອັນເຄີຍງຽບງັນແຫ່ງນີ້ ເຄີຍເປັນສູນກາງອຳນາດຂອງອານາຈັກທີ່ຍິ່ງໃຫຍ່ທີ່ສຸດແຫ່ງໜຶ່ງໃນລຸ່ມແມ່ນ້ຳຂອງ. ພາຍຫຼັງການສິ້ນພະຊົນຂອງເຈົ້າອະນຸວົງ, ສະຫຍາມກໍບໍ່ໄດ້ແຕ່ງຕັ້ງກະສັດແຫ່ງວຽງຈັນອົງໃໝ່. ອານາຈັກວຽງຈັນຖືກຍຸບເລີກຢ່າງສົມບູນ. ລາຊະບັນລັງທີ່ສືບທອດກັນມາຫຼາຍຮ້ອຍປີສິ້ນສຸດລົງ. ຊື່ຂອງອານາຈັກວຽງຈັນຄ່ອຍໆຫາຍຈາງໄປຈາກແຜນທີ່ ແລະ ການເມືອງຂອງພູມິພາກ, ເຫຼືອໄວ້ພຽງຊາກເມືອງຮ້າງແຄມແມ່ນ້ຳຂອງ ທີ່ເປັນພະຍານຄວາມງຽບເຖິງຈຸດຈົບຂອງອານາຈັກລາວບູຮານ. ແລະ ກວ່າທີ່ວຽງຈັນຈະໄດ້ກັບມາມີຊີວິດອີກຄັ້ງ ກໍຕ້ອງຖ້າໄປອີກຫຼາຍສິບປີ. ໂດຍວ່າກັນວ່າ ວຽງຈັນເປັນເມືອງຮ້າງເຖິງ 60 ປີ, ຈົນກະທັ່ງມາເຖິງຍຸກລ່າອານານິຄົມຂອງຝຣັ່ງໃນປາຍສະຕະວັດທີ 19. ແຕ່ເຖິງວັນນີ້, ຮ່ອງຮອຍຄວາມພິນາດໃນປີ ຄ.ສ. 1828 ຍັງຄົງເປັນໜຶ່ງໃນເຫດການທີ່ຖືກຈົດຈຳຫຼາຍທີ່ສຸດໃນປະຫວັດສາດຂອງລາວ, ເພາະນັ້ນຄືວັນທີ່ອານາຈັກວຽງຈັນສິ້ນສຸດລົງຢ່າງແທ້ຈິງ. ຖ້າທ່ານຜູ້ຊົມມັກຄລິບຂອງເຮົາ, ກໍຢ່າລືມກົດປຸ່ມຕິດຕາມ ແລະ ກົດກະດິ່ງດ້ານຂ້າງ ເພື່ອເປັນກຳລັງໃຈໃຫ້ກັບຊ່ອງຂອງເຮົາ ແລະ ເພື່ອຈະບໍ່ໄດ້ພາດເລື່ອງລາວດີໆແບບນີ້ໃນຄລິບຕໍ່ໄປ. ສຳລັບມື້ນີ້, ສະບາຍດີ.